ໜີ້ຖ້ວມຄໍ ແລະເຂົາຕ້ອງຫາປະເທດເພິ່ງໄດ້. ຄັນຫາປະເທດເພິ່ງໄດ້ ເຈົ້າຕ້ອງປະຕິບັດຕາມ ເຈົ້າຕ້ອງປະຕິບັດຕາມຫຼັກການ ເຈົ້າຕ້ອງເຂົ້າລະບຽບເນາະ. ເອົາ ກ້າວໄປສູ່ເລື່ອງສົງຄາມບັດນີ້. ສົງຄາມອາເມລິກາກັບອີຣານນີ້ຈະໜັກຂຶ້ນ ໜັກຂຶ້ນ. ອາເມລິກາຈັດການທຳລາຍຂົວ ທຳລາຍໂຮງໄຟຟ້າ ທຳລາຍບໍ່ນ້ຳ ຕັດເສັ້ນເລືອດໃຫຍ່ຂອງອີຣານ. ໂດນັລ ທຣຳ ຈາກການເຈລະຈາວ່າຊິອ່ອນຂໍ້ໃຫ້ ເພາະວ່າບໍ່ຢາກໃຫ້ພວກເດໂມແຄຣັດນີ້ບີບ ເລືອກເສັ້ນທາງສັນຕິພາບ, ແຕ່ວ່າອີຣານມັນຫົວແຂງ ມັນບໍ່ຍອມດອກ. ດັ່ງນັ້ນ ຄັນມັນບໍ່ຍອມ ໂດນັລ ທຣຳ ກໍສັ່ງຈັດການ, ປາກົດວ່າຄືນທີສີ່ ຄືນທີຫ້າແລ້ວໄດ້ຖະຫຼົ່ມມານີ້ ມັນຊິເຫຼືອຫຍັງ? ຄັນແມ່ນຂ້າພະເຈົ້ານີ້ ຂ້າພະເຈົ້າກໍເອົາ B-52 ໂຮຍເລີຍນະ, ໂຮຍໃຫ້ມັນລາບຄາບໂລດ ແຖວຮອມຸສນະ, ບໍ່ໃຫ້ມັນເຫຼືອຫຍັງ. ເອົາໂຮຍໃສ່ຈັກສີ່ຫ້າລອບນີ້ ມັນກໍບໍ່ເຫຼືອຫຍັງແລ້ວ. ເອົາໂຮຍລົງຢູ່ຫັ້ນ, ໂຮຍລົງໄປຈັກຫ້າລອບ ຫ້າຄືນນີ້ຢູ່ຫັ້ນ. ບຶມໆໆໆ ລົງໂລດ ບັກ 500 ປອນລົງຫັ້ນ. ເອົາ B-52 ນີ້ໂຮຍລົງ ມັນຊິເປັນຈັ່ງໃດລະ? ໄດ້ບຸນຫຼາຍເດີລຸງ ວ່າຊັ້ນ. ແມ່ນ. ກໍຄືພວກຫຼານກໍຄືຊິເຫັນເນາະ ໄປເຮັດຫຼັງຄາກັນ ວານນີ້ຈົນຄານຂີ້ໂກງລົງມາຈາກຫຼັງຄາເວີຍ. ຈັກສ່ຳໃດແລ້ວມັນເມື່ອຍ. ມາແລ້ວກໍໃຫ້ແມ່ປ້າຢູ່ບ້ານນີ້ນວດຢຽບໃຫ້ ຈັ່ງຢູ່ ຈັ່ງຢູ່ໄດ້. ໂອ້ ມັນຫຼາຍມື້ຫຼາຍວັນຫຼາຍ ເນື້ອໜັງເສັ້ນເອັນເຮົາມັນກໍເຄັ່ງເນາະ. ນັ້ນແຫຼະ. ໂອ້ຍ ຄັນໄດ້ນວດນີ້ຊິມີແຮງໄດ໋. ປ້າໄດ້ບຸນຫຼາຍຄືກັນໄດ໋, ປ້ານວດໃຫ້ຄືນນີ້ຈະນອນໄດ້. ເຈັບແຮງອີ່ຫຼີ ເພາະວ່າມັນເມື່ອຍເດ້. ຮ່າງກາຍຈົນແຂງເບິດນະ ໂຕນີ້ນະ. ເຮັດຕາກແດດທັງເບິດມື້ ບໍ່ໄດ້ລົງ ບໍ່ໄດ້ມີພັກເລີຍນະ, ບໍ່ມີເບຣກນະ. ເບຣກແຕ່ກິນເຂົ້າກວ່າ 20 ນາທີນີ້ແຫຼະ. ຕັ້ງແຕ່ 9 ໂມງ 8 ໂມງເຄິ່ງ 9 ໂມງນີ້ ຈົນ 6 7 ໂມງແລງທັບເລີຍນະ ວານນີ້ນະ. ບືນສຸດໆ ຄິດຈົນຈັ່ງຈົບລຽບຮ້ອຍ ຫຼັງຄາລຽບຮ້ອຍແລ້ວ, ຍັງແຕ່ປູນອັນຈອມມັນຫັ້ນແຫຼະບາດນີ້. ຈອມຫຼັງຄາຫັ້ນຕ້ອງໃສ່ສັງກະສີ ສີແດງ ສີແດງອ່ຳ. ເພິ່ນໄປຊອກຫຼັງຄາສີແດງອ່ຳມາມຸງ. ເພິ່ນບໍ່ຢາກໄດ້ສີດຳ, ສີດຳມັນໄດ້ໂລດ, ແຕ່ສີດຳນີ້ມັນຈະມືດຄືຢູ່ ມັນຢູ່ໃນປ່າອີກ. ກໍຢູ່ໃນຮົ່ມປ່າ ສັນຍານບໍ່ຄ່ອຍດີປານໃດ ຢູ່ໃນປ່າ ຕົ້ນໄມ້ດູດເອົາສັນຍານໄປ ເລີຍໄລຟ໌ສົດມັນຢາກຫຼາຍໆມົວໆໜຶ່ງ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ແລ້ວມາເວົ້າເລື່ອງອັນນະ ມາເວົ້າເລື່ອງອັນນັ້ນນະ ຢູເຄຣນ. ເຮົາແກ່ແລ້ວລູກພີ່ ວ່າຊັ້ນ. ແມ່ນ ແກ່ແລ້ວກໍຕ້ອງຝາກບຸນໄວ້ກັບລູກກັບຫຼານ ນ້ອງຈັນທະວີ. ຝາກຕົວຢ່າງໄວ້ໃຫ້ລູກໃຫ້ຫຼານເດ້. ຊີວິດບັ້ນປາຍເຮັດໄວ້ ກໍຄືຊິເຮັດເທົ່ານີ້ແຫຼະ ຈົບຕົວນີ້ແຫຼະ ເຮັດງາມໆຕົວນີ້ແຫຼະ ຝາກໄວ້ ແລ້ວເຮົາກໍບໍ່ເຮັດຕໍ່ແລ້ວ ເຮົາກໍພັກຜ່ອນແລ້ວບັດນີ້. ຍາທ່ານເພິ່ນກໍວ່າ ຕໍ່ໄປພວກຜູ້ເຖົ້ານີ້ບໍ່ໃຫ້ເຮັດຫຍັງ ເພິ່ນວ່າ ເຮັດຕົວນີ້ໄດ້ແລ້ວເຊົາເດີ ເພິ່ນວ່າ. ຍາທ່ານວ່າໃຫ້ເຊົາລະບັດນີ້. ດັ່ງນັ້ນ ຫຼາຍແຫ່ງ ເປັນ 100 200 ແຫ່ງພຸ້ນລະ ທີ່ອາເມລິກາຖະຫຼົ່ມຫັ້ນນະ ຖະຫຼົ່ມລາບຄາບລະ 190 ແອມປອກຕັງ ອັງເນຍຣັງ ຈັກບ່ອນຄ້າຍທະຫານ ຈັກບ່ອນປືນໃຫຍ່ ຈັກບ່ອນຈະຫຼວດ ຈັກບ່ອນໄຟຟ້າ ຈັກບ່ອນອີ່ສັງແຫຼະ ເຂົາຊິຈັດການ ຖ້າບໍ່ຍອມຫັ້ນນະ. ອັນນີ້ເລື່ອງອີຣານເນາະ. ຂ້າພະເຈົ້າກໍໄວ້ໃຈອາເມລິກາວ່າ ອາເມລິກາບໍ່ຖອຍໃຫ້ໃຜງ່າຍໆ ບໍ່ງ່າຍໆ. ຖ້າເຈົ້າຊິປະເຊີນໜ້າກັບອາເມລິກາ ຄືເຈົ້າກໍຈົບແຫຼະ. ນາໂພມຸກດາຫານນະເບາະ ນະເບາະ ນາໂພມຸກດາຫານນັ້ນແຫຼະ ໃຊ່ຄັບ ນາໂພນະຄອນພະນົມ ບ້ານໜອງຍາດ ໜອງຍາດ ຈາກນະຄອນພະນົມມາຫັ້ນນະ ລຸງໄປ ລຸງກໍໄປລົງຫັ້ນ ໄປເຊົ່າລົດຢູ່ເດີ່ນບິນນັ້ນ ກໍຂີ່ມາເບິ່ງສູນນາໂພແຫຼະ. ແຕ່ວ່າຕອນນັ້ນປາກົດວ່າໄປກັບລູກມັນບໍ່ສະດວກປານໃດເນາະ ເຮົາໄປກັບລູກ ລູກເຂົາກໍຟ້າວແດ່ ແລ້ວກໍເລີຍໄປຖ່າຍຮູບບໍ່ໄດ້ຄັກ ວິດີໂອບໍ່ໄດ້ເຕັມ ອັນນັ້ນວ່າຊັ້ນໄປ. ຢາກໄດ້ຮູບຄັກໆເນາະ. ຜູ້ໃດຖ່າຍສົ່ງມາໃຫ້ໄດ້ກໍຖ່າຍມາໃຫ້ແດ່ເດີ ໄປເອົາສາລະຄະດີຄັກໆເດີ ອັນບຸນມີ ບຸນມີ ແກ້ວບຸນມີເດີ. ຖ້ານາໂພ ມຸກດາຫານນັ້ນແຫຼະ ຖ້າຜູ້ໃດໄປເອົາຮູບສາລະຄະດີນາໂພໄດ້ ສົ່ງມາໃຫ້ແດ່ເດີ ສົ່ງເປັນວິດີໂອມາ ລຸງຊິປະກອບເພງໃສ່ເນາະ. ລຸງຈະໄດ້ປະກອບໃສ່ເພງດອກ ຢາກໄດ້ວິດີໂອແທ້ໆນັ້ນນະ. ແມ່ນແຫຼະ ນາໂພ ມຸກດາຫານນັ້ນເດີ ສົ່ງໄປເປັນໄຟລ໌ມາໃຫ້ເດີ ເປັນ MP3 ມາໃຫ້ກໍໄດ້ເດີ ຜູ້ໃດໄປເຮັດໄດ້ເນາະ ຢາກໄດ້. ບາດນັ້ນມາຄິດເຖິງອະດີດ ມັນເປັນປ່າລ້ອມກວດເອົາເບິດ ເຂົ້າໄປກວດໃຫ້ມັນເຫຼືອຫຍັງ ແຕ່ວ່າເຫັນແທ່ງນ້ຳສີຟ້ານັ້ນຍັງຢູ່ເດີ ແທ່ງນ້ຳມັນ ນ້ຳສ້າງດູດຂຶ້ນໄປຫັ້ນນະ. ຄັນຄົນແຖວນັ້ນນະ ຖ້າເຂົາເຈົ້າຮູ້ຈັກຫັ້ນນະ ເຂົາເຈົ້າໄປໃຊ້ປ້ຳອັນນັ້ນດູດຂຶ້ນມາໃສ່ໄຮ່ໃສ່ນາກໍໄດ້ເນາະ. ພຸ້ນ ສອງວັນໄຫ້ຈົນນ້ຳຕາຍ້ອຍພຸ້ນ. ແມ່ນແລ້ວ ອາເມລິກາບອກໃຫ້ເຊົາຄໍຣັບຊັນຫຼາຍຢ່າງຫັ້ນແຫຼະ ເຂົາກໍມີເງື່ອນໄຂຫຼາຍຢ່າງຫັ້ນແຫຼະ ກ່ອນເຂົາຊິຮ່ວມມືກັບເຈົ້າ ກ່ອນເຂົາຊິປົດໜີ້ໃຫ້ເຈົ້າ. ທີ່ຈິງແລ້ວ ໜີ້ສຳລັບລັດຖະບານລາວເປັນນະ ຖ້າຄົນລາວກັບຄືນໄປປົດໜີ້ໄດ້ເບິດ ບໍ່ໄດ້ຍາກຫຍັງເບິດ ມັນບໍ່ໄດ້ຍາກຫຍັງ. ບາດນີ້ມາເວົ້າເລື່ອງຢູເຄຣນເນາະ ຢູເຄຣນທຳລາຍຄືນດຽວ ມື້ດຽວນະ ພາຍໃນຄືນດຽວ ທຳລາຍເຮືອຜີ ເຮືອນ້ຳມັນຜີຂອງຣັດເຊຍນະ 15 ລຳ ຄືນດຽວ ຈົມລົງໃນກົ້ນທະເລ. ມີເຮືອລຳໜຶ່ງ ເຮືອນ້ຳມັນນີ້ນະ ເພິ່ນເອົາໄປຂົນຄົນເພິ່ນກັບໄປ ຂົນທະຫານ ຂົນຄົນໄປໃນເຮືອນ້ຳມັນນັ້ນ ເຮືອລຳນັ້ນຈົມລົງ ນ້ຳມັນຖ້ວມ ຖ້ວມນ້ຳ ມັນໄຫຼບ່າ ແລ້ວກໍນ້ຳມັນ ໄຟໄໝ້ນ້ຳ ຄົນຕາຍໄປ 70 ຄົນ ບາດເຈັບ 100 ກວ່າຄົນ ໄຟເຜົາ ນ້ຳຮ້ອນລວກ ໂອ້ຍ ອະນາດ ອະນາດ ພີ່ນ້ອງ. ແຕ່ວ່າຣັດເຊຍເວົ້າວ່າ ຢູເຄຣນເຮັດກັບຄົນ ເຮັດໃສ່ຄົນຫຼາຍໂພດວ່າຊັ້ນ ເຮັດລະເມີດວ່າຊັ້ນ ແລະໂລກກໍສົນໃຈວ່າ ມັນບໍ່ແມ່ນ ເຈົ້າເປັນເຮືອນ້ຳມັນ ມັນບໍ່ແມ່ນເຮືອໂດຍສານ ມັນບໍ່ແມ່ນເຮືອປະຊາຊົນ ແຕ່ເຈົ້າຫາກໄປເອົາຂົນຄົນ ມັນເປັນເຮືອທະຫານ ເຮືອຂົນຄົນ ເຮືອນ້ຳມັນ ຢູເຄຣນຈັດການລົ້ມເບິດ 15 ຄັນ. ແລ້ວຕອນນີ້ໄຄຣເມຍນັ້ນນະ ຂ້າພະເຈົ້າວ່າຕ້ອງແຕກແນ່ນອນ ຢູ່ບໍ່ໄດ້ດອກ ເພາະຢູເຄຣນຕັດເສັ້ນທາງລຳລຽງທາງອາຫານ ລຳລຽງນ້ຳມັນ ຈຸດຍຸດທະສາດຕ່າງໆ ສາງນ້ຳມັນ ສາງຜະລິດ ສາງຜະລິດຊິບຕ່າງໆ ເຂົ້ານ້ຳຊ້ຳປາ ອາວຸດຍຸດທະປະພັນ ນ້ຳມັນຂາດແຄນເຕັມທີ່ ລໍຄິວຍາວເປັນກິໂລ ຈົນຕີກັນ. ແມ່ນ ມີບຸນ. ນີ້ ເຂົາຮ້ອງວ່າ Celui qui sème le vent récolte la tempête. ນີ້ແຫຼະ Sow the wind, reap the storm ນັ້ນແຫຼະ. ນີ້ແຫຼະ ບູຮານເວົ້າໄວ້ ຜູ້ໃດສ້າງບາບສ້າງກຳ ບາບກຳກໍຕາມສະໜອງເຂົາທີ່ຊ້າໆ ເຫັນກັບຕານີ້ແຫຼະ. ອັນນີ້ແຫຼະພີ່ນ້ອງ ເລື່ອງຂອງມັນນະ ໝາຍຄວາມວ່າ ຣັດເຊຍນີ້ຫາຍະນະຢ່າງໜັກແລ້ວ ບໍ່ຈັກວ່າຊິລົງຈັ່ງໃດແຫຼະ ນາຍປູຕິນ ຊິລົງຈາກສົງຄາມແນວໃດ ຊິຍຸຕິສົງຄາມແນວໃດ ຊິເຮັດສົງຄາມໂລກບໍ? ກໍເຮັດໄປໂລດ ຂ້າພະເຈົ້ານີ້ຢາກເຫັນ ໃຫ້ມັນເຮັດໄປໂລດ. ຂ້າພະເຈົ້າຢາກເຫັນວ່າ ພວກຜະເດັດການນີ້ມັນຈົບກັນຊະ ຕັດສິນຊະ. ພວກທີ່ສະໜັບສະໜູນຄວາມຮຸນແຮງ ພວກທີ່ສະໜັບສະໜູນສົງຄາມນີ້ນະ ຢາກເຮັດສົງຄາມກັບຜູ້ນັ້ນ ຢາກເຮັດສົງຄາມໃສ່ຜູ້ນີ້ ຢາກຍຸລຸກລານຜູ້ນັ້ນ ລຸກລານຜູ້ນີ້. ດຽວນີ້ເພິ່ນກໍໄປຢູ່ເບື້ອງຫຼັງກັບລາວ. ອາເມລິກາເຂົາເຫັນຈັ່ງຊັ້ນ ອາເມລິກາຄືເຂົ້າໄປ ດຽວນີ້ຄົນລາວຊິເລີ່ມຮູ້ຈັກວ່າອາເມລິກາເຂົ້າມາແລ້ວ ມັນຈະມີການປ່ຽນແປງ, ມັນຈະມີການໃຊ້ເງິນໂດລາ, ມັນຈະມີຄວາມລ່ຳລວຍເຂົ້າມາ. ຄົນລາວໃນປະເທດນັ້ນຈະມີຢູ່ມີກິນ. ມັນຊິຕື່ນໂຕຢູ່ບ່ອນນີ້ແຫຼະ. ຈີນມັນກໍຍົວະໃຫ້ຣັດເຊຍເຮັດແຫຼະ ເພາະວ່າຈີນມັນຢາກຂຶ້ນມາເປັນໃຫຍ່ ໃຫ້ຣັດເຊຍນີ້ຈິບຫາຍວາຍວອດ ແລ້ວກໍໄປຂໍມັນ. ບັກຈີນວາງແຜນ ມັນຍົວະຕັ້ງແຕ່ຕອນເຮັດກິລາໂອລິມປິກຢູ່ຈອຊີບໍ ຢູ່ສັງ ຕອນກິລາໂອລິມປິກຍາມໜາວຫັ້ນນະ. ບັກປູຕິນກໍຂຶ້ນເອີກຂຶ້ນໂທວ່າບັກຈີນສະໜັບສະໜູນເດ້. ສະບາຍດີ ນິຊາຕາ. ນີ້ ດັ່ງນັ້ນຣັດເຊຍນີ້ຈິບຫາຍວາຍວອດແລ້ວ ດຽວນີ້ນ້ຳມັນກໍໄໝ້ເບິດ, ເອົາເຮືອໄປສົ່ງນ້ຳມັນ ເຂົາກໍທຳລາຍໄປ 10 ກວ່າຄັນຄືນດຽວ. ປືນໃຫຍ່ຢູ່ໃສກໍທຳລາຍເບິດ, ອັນໄພຕ້ານໄພທາງອາກາດຢູ່ໃສກໍທຳລາຍເບິດ. ທະຫານແນວໜ້າຂອງຣັດເຊຍກໍຍອມຈຳນົນ. ແລ້ວຢູເຄຣນຜະລິດໂດຣນໄດ້ເປັນລ້ານໆຄັນ, ຈະເອົາໂດຣນຖະຫຼົ່ມນະ ເປັນແມ່ປານແມ່ເຜິ້ງແມງໝີ່ກໍໄດ້. ຢູເຄຣນນັ້ນຂະໜາດນັ້ນໃດ໋ ເຂົາເຮັດ ເພາະວ່າເຂົາສູ້ເພື່ອຄວາມຢູ່ລອດ, ເຂົາສູ້ເພື່ອປະຊາຊົນຂອງເຂົາ, ເຂົາສູ້ເພື່ອເອກະລາດຂອງເຂົາ, ເຂົາສູ້ເພື່ອປະເທດຂອງເຂົາ. ແລ້ວຄົນລາວເຮົາໄປຢູ່ໃສ? ບໍ່ຮູ້ຈັກເອກະລາດ, ບໍ່ຈັກປະຊາທິປະໄຕ, ບໍ່ຈັກພື້ນແຜ່ນດິນທີ່ບັນພະບຸລຸດຕໍ່ສູ້ ເອົາເລືອດເອົາເນື້ອ ເອົາເລືອດທາແຜ່ນດິນ, ຂີ່ຄໍຊ້າງຄໍມ້າ ສູ້ຢັນເພື່ອຕ້ານກັບອິດທິພົນຂອງຕ່າງປະເທດ. ແຕ່ຄົນລາວເກີດມາໃໝ່ນີ້ ເຫັນແຕ່ຄວາມສະບາຍ, ເຫັນແຕ່ຄວາມສະໜຸກ, ເຫັນແຕ່ແກ່ໂຕເອງ. ແມ່ນແລ້ວ, Trop c'est trop, la Chine vole des territoires russes et la Mongolie. ແມ່ນແລ້ວ. ດັ່ງນັ້ນປະເທດຈີນກໍຄິດເອົາວ່າມັນຊິເປັນຈັ່ງໃດຫັ້ນ. ເຮົາຕ້ອງເບິ່ງວ່າບາດມັນຈົບ. ເຮົາເບິ່ງຫຍັງກໍຕາມ ເຮົາຕ້ອງເບິ່ງຕອນຈົບ. ຣັດເຊຍຄືກັນເບິ່ງຕອນຈົບ. ລາວແດງຄືກັນເບິ່ງຕອນຈົບ. ຂ້າພະເຈົ້າຈະໄດ້ເຫັນນຳໜ້າລາວແດງ. ສາທຸ ຂໍໃຫ້ຂ້າພະເຈົ້າໄດ້ເຫັນຄວາມພິນາດຂອງລາວແດງນີ້ນະ. ຂໍໃຫ້ຂ້າພະເຈົ້າອາຍຸຍືນ ໄດ້ເຫັນຄວາມພິນາດຂອງລາວແດງນີ້ນະ. ຢາກເຫັນລາວແດງມັນເປັນແນວໃດ. ຄັນຂ້າພະເຈົ້າຢາກເປັນລາວແດງຊົ່ວຄືມັນ, ຂ້າພະເຈົ້າໄດ້ເປັນຕັ້ງແຕ່ດົນແລ້ວ ພີ່ນ້ອງເອີຍ. ຕອນມັນເຂົ້າມານະ ມັນກໍບໍ່ມີຄວາມຮູ້ຄວາມຫຼັກອີຫຍັງ. ລູກພີ່ຂ້າພະເຈົ້າເວົ້າໃຫ້ຟັງ, ລາວເປັນຄົນຜູ້ໄທເນາະ, ລາວກໍນອນທາງຂ້າງຂ້າພະເຈົ້າ. ຂ້າພະເຈົ້າກໍຍັງຄິດຮອດລາວຢູ່ໃດ໋. ເຖິງລາວຊິເປັນນັກປະຕິວັດ ເປັນອ້າຍນ້ອງກໍຢ່າ, ແຕ່ວ່ານິໄສໃຈຄໍລາວ ລາວຮັກຂ້າພະເຈົ້າ, ລາວປົກປັກຂ້າພະເຈົ້າໃດ໋. ລາວກໍຊິອາຍຸ 35 ຕອນນັ້ນ, ຂ້າພະເຈົ້າ 24. ລາວເປັນອ້າຍວ່າຊັ້ນໄປ, ລາວອາດຈະຕາຍແລ້ວກໍບໍ່ຈັກ ຫຼື 80 ແລ້ວກໍບໍ່ຈັກ ດຽວນີ້ນະ. ລາວອາດຈະ 80 ແລ້ວກໍໄດ້. ຄົນຜູ້ໄທໃດ໋, ຄົນຜູ້ໄທບ້ານເມືອງວັງອ່າງຄຳພຸ້ນແຫຼະ. ດັ່ງນັ້ນ ລາວເປັນຄົນສູງສ່ຳຂ້າພະເຈົ້ານີ້. ລາວວ່າ ນ້ອງເອີຍ ລາວວ່າ ອັນເຮັດການປະຕິວັດນີ້ລະກໍໄດ້ ລາວວ່າ ຄັນບໍ່ມີຄົນມີຄວາມຮູ້ຄວາມຫຼັກ ໄປຈັບໄປຂ້າໄປທຳລາຍໝົດແລ້ວ ເຮົາຊິເອົາຜູ້ໃດມາເຮັດວຽກຕໍ່ ລາວວ່າ. ດັ່ງນັ້ນພວກທີ່ເຂົາເຮັດເຂົາກະທຳນີ້ ເຂົາບໍ່ມີຄວາມຮູ້ບໍ່ເຖິງ ລາວວ່າ. ອ້າຍນີ້ກໍຢາກໄດ້ພວກເຈົ້ານັ້ນແຫຼະ ຢາກໄດ້ນ້ອງນັ້ນແຫຼະ. ລາວກໍມາເກ້ຍກ່ອມຂ້າພະເຈົ້າ ຢາກໃຫ້ຂ້າພະເຈົ້ານີ້ເປັນຜູ້ນຳເປັນຜູ້ໃຫຍ່ໃດ໋. ຢາກສ້າງຂ້າພະເຈົ້າເປັນຜູ້ໃຫຍ່ໃດ໋. ໃນເມື່ອຂ້າພະເຈົ້າຮຽນຈົບມາແລ້ວ ໄປຮຽນຈົບໃນພວກແພດປະຕິວັດອີກຕື່ມໃດ໋ ຂ້າພະເຈົ້ານີ້. ຮຽນແພດແຕ່ກ່ອນນຳດຣ ໂຣເລ ແລ້ວກໍຍັງມາຮຽນແພດປະຕິວັດອີກ 2 ປີໃດ໋ ພີ່ນ້ອງ. ຂ້າພະເຈົ້າຈົບມາແລ້ວກໍໄດ້ມາເຮັດວຽກ ໄດ້ເປັນຮອງພະແນກ ຮອງຫົວໜ້າພະແນກ. ຖ້າຂ້າພະເຈົ້າຢາກເປັນພວກປະຕິວັດ ຂ້າພະເຈົ້າອົດທົນບໍ່ມາ, ແຕ່ວ່າຂ້າພະເຈົ້າບໍ່ໄດ້. ໃນເມື່ອເຫັນວ່າລະບອບອັນນີ້ມັນບໍ່ຖືກຕ້ອງ